ບາງຄົນກໍມີລູກຊາຍຫຼາຍ ກໍຈຳເປັນຕ້ອງໄດ້ລ້ຽງງົວຫຼາຍໆ ເພາະວ່າໄດ້ລູກຊາຍຫຼາຍກໍແຕ່ງເອົາລູກເຂີຍມາເຮືອນ. ແມ່ເຮົາກໍຕັກນ້ຳຫົດຜັກລະຍາມເຊົ້າ. ລະດູແລ້ງນີ້ເຂົາເຈົ້າປູກຜັກຫຼາຍໆ ຕາມ. ໄດ້ຈັກເດືອນໄປຢູ່ວຽງຈັນ? 3 ເດືອນ. ເວົ້າລາວວຽງເປັນແລ້ວບໍ່? ວ້າໂລດແຫຼະ. ຖາງໄຮ່ບໍ່? ຖາງໄຮ່. ໂອ້ ໂອ້ ປູກມັນ. ເອົາ ສະບາຍດີ ບັນຍາກາດຍາມເຊົ້າໆເດີທຸກຄົນ. ມື້ນີ້ຂ້ອຍຢູ່ທີ່ບ້ານຜາບັງຄືເກົ່າຄືເດີມນະ. ອັນນີ້ຄືບັນຍາກາດຍາມເຊົ້າໆ ຢູ່ທີ່ບ້ານຜາບັງ ຫຼືເຂົາເຈົ້າເອີ້ນວ່າບ້ານກະດໍ. ຄຳວ່າກະດໍ ກະດໍນີ້ແມ່ນເຂົາເອີ້ນວ່າບ້ານກ້ວຍປ່ານະ. ນີ້ບັນຍາກາດຍາມເຊົ້າ ຊາວບ້ານເລີ່ມໄປຫາຢູ່ຫາກິນແລ້ວ. ເຕັມລົດໄຖນີ້ຄືໄປປູກມັນຕົ້ນລະດູການນີ້ ຂາຍແລ້ວກໍປູກໄດ້. ຢູ່ທາງຫຼັງບ້ານນີ້ກໍຈະເປັນສວນມັນຕົ້ນຂອງເຂົາເຈົ້າທັງນັ້ນເລີຍ ແຄມຊານເຊບັງເຮງນະ. ໂອ້ ບັນດານ້ອງໆນັກຮຽນກຳລັງເລີ່ມໄປໂຮງຮຽນແລ້ວ. ບັນຍາກາດກະຍັງເຊົ້າໆຢູ່ທຸກຄົນ. ຕອນນີ້ກະເວລາ 7 ໂມງ ເໝາະສຳລັບການຊອກຢູ່ຫາກິນ. ມື້ນີ້ທ້ອງຟ້າແຈ່ມໃສຄັກຂະໜາດເລີຍມື້ນີ້. ໂອ້ ທ້ອງຟ້າແຈ່ມໃສ ເປີດທ້ອງຟ້າມານີ້ເຫັນພູຜາອ້ອມຮອບເລີຍ. ສົມເຂົາເອີ້ນວ່າຜາບັງເດ້. ໂອ້ ທຳມະຊາດງາມຍາມເຊົ້າເດ້. ມຸມ 360 ອົງສາ ມີແຕ່ພູຜາທັງນັ້ນເລີຍ. ນີ້ແຫຼະເຂົາເອີ້ນວ່າຜາບັງ. ເອົາ ຕອນເຊົ້ານີ້ທ້ອງຟ້າມັນຈະງົດງາມໄດ້ໜ້ອຍໜຶ່ງທຸກຄົນ. ມື້ນີ້ມີເມກເມາະ ທ້ອງຟ້າແຈ່ມໃສ ອາກາດປອດໂປ່ງ ສາຍລົມເຢັນໆນະ. ບັນຍາກາດຍາມເຊົ້າຍັງງຽບເຫງົາຢູ່ທຸກຄົນ. ຊ່ວງນີ້ຍັງມີເຫັນທະເລໝອກ. ຖ້າວ່າເຮົາມາໃນຊ່ວງມື້ເລີ່ມ ຊ່ວງອັນທ້າຍຝົນ ໂອ້ໂຫ ທະເລໝອກເຕັມເລີຍເຫັນ ໂດຍສະເພາະຄືຍາມເຂົາເຈົ້າຮູດເຂົ້າໄຮ່ນະ. ອັນນີ້ຄືໂຮງຮຽນ ມ.ຕົ້ນຜາບັງເດ້ນີ້ ອາຄານຫຼັງຄາສີແດງນະ ສີຂຽວນັ້ນຄືຫ້ອງການຂອງໂຮງຮຽນ ມ.ຕົ້ນຜາບັງ ແລ້ວກໍຕິດຕາມມາດ້ວຍສອງຫຼັງນີ້ ທາງກາງກໍຈະເປັນປະຖົມ ໂຮງຮຽນປະຖົມກະດໍ. ຕົວນັ້ນຈະເປັນກຽມປະຖົມນະ ຫຼືເຂົາເອີ້ນວ່າອະນຸບານແຫຼະ. ມີໂຮງຮຽນປະຖົມຢູ່ສອງຫຼັງຢູ່ນີ້ນະ. ບັນຍາກາດຍາມເຊົ້າ ເຮົາໄປທາງສອງໜ້າຜານັ້ນ ລະຫວ່າງກາງຈະເປັນທາງເຮົາໄປບ້ານທ່າພິງ. ເສັ້ນທາງເຮົາໄປທາງນັ້ນມັນຈະສຸດຢູ່ບ້ານທ່າພິງເລີຍ. ໂອ້ ເຮົາຫຼຽວໄປທາງເລີ ເຕັມໄປດ້ວຍພູຜາໃນຍາມເຊົ້າ ກໍເປັນພາບທີ່ງົດງາມອີກມື້ໜຶ່ງທຸກຄົນ. ເດ້ ຜູ້ບາງຄົນກໍປ່ອຍງົວປ່ອຍຄວາຍມາລ້ຽງໃນບ້ານນີ້ນະ. ບັນຍາກາດຍາມເຊົ້າຈັ່ງຊີ້ເດ້ ຢູ່ທີ່ຜາບັງ. ຜາບັງນີ້ເປັນບ້ານໜຶ່ງທີ່ເຂົາເຈົ້າມີສັດລ້ຽງຫຼາຍເດ້. ໂດຍສະເພາະຄືງົວນີ້ແຫຼະ ງົວນີ້ຫຼາຍກວ່າຄວາຍ. ຮອດຍາມເຊົ້າມາ 7 ໂມງ 8 ໂມງ ເຂົາເຈົ້າຈະປ່ອຍໃຫ້ມັນໄປຫາກິນຫຍ້າຕາມແຄມທາງຊີ້ລະ. ລະດູການນີ້ຈະມີເຈົ້າຂອງທີ່ເຂົາເຈົ້າຄວບຄຸມໄປເລີຍນະ. ສ່ວນຫຼາຍກໍປ່ອຍມັນໄປຫາກິນຕາມທຳມະຊາດ. ຕອນແລງໆ ແລ້ວເຂົາໄປຫາໄລ່ເອົາມາ ເຮົາເຄາະເຮົາແລ້ງໄດ້. ງົວເຂົາເຈົ້ານີ້ແຫຼະ ມັນຄືທະນາຄານ ທະນາຄານເກັບເງິນເກັບຄຳ. ເຂົາເຈົ້າມີແລ້ວ ເງິນຝາກທະນາຄານນະ ມີແຕ່ເງິນຝາກນຳສັດລ້ຽງນີ້ແຫຼະ. ມື້ເລີເຂົາມັ່ງເຈັບເປັນອຸ່ນມາກໍປົດໄປ ພໍໄດ້ແກ້ໄຂ. ບາງຄົນກໍມີລູກຊາຍຫຼາຍ ກໍຈຳເປັນຕ້ອງໄດ້ລ້ຽງງົວຫຼາຍໆ ເພາະວ່າໄດ້ລູກຊາຍຫຼາຍກໍແຕ່ງເອົາລູກເຂີຍມາເຮືອນ. ເອົາ ວິຖີຊີວິດຍາມເຊົ້າ ພາບບັນຍາກາດງາມໆ ເກັບມາຝາກພໍ່ແມ່ພີ່ນ້ອງ. ດົນໆ ເຮົາຈະໄດ້ໂຫນລາວຕ່າວຄືນກັບມາຜາບັງ. ແຕ່ວ່າຜາບັງນີ້ຂ້ອຍມາດຸໄດ໋ ເນື່ອງຈາກວ່າຂ້ອຍຕິດເຈີນຳທຳມະຊາດມັນງາມ. ຮົ້ວບັດບໍ່? ອໍ ຫົດຜັກເນາະ. ມາຕັກເອົານ້ຳຫ້ວຍໄປໄດ້ຫົດຜັກ. ຜູ້ບາງຄົນລົງມາອາບນ້ຳຕອນເຊົ້າຢູ່ທີ່ນີ້ແຫຼະ. ບັນດາຜູ້ແຊຜູ້ສາວ ຜູ້ບ່າວ ຈະລົງມານຳຫ້ວຍ ອັນນີ້ເຂົາເອີ້ນວ່າຫ້ວຍຊະລີ ທີ່ໄຫຼມາແຕ່ພຸ້ນ ບ້ານທ່າພິງ. ບໍ່ໜາວບໍ່ ອາບນ້ຳຕອນເຊົ້າ? ຕຳບົນສະແຫງດ. ຊັກເຄື່ອງບໍ່? ບໍ່ເອົາເນາະ. ໂອ້ ພຸ້ນ ອີ່ເມະເຮົາກໍຕັກນ້ຳຫົດຜັກລະຍາມເຊົ້ານະ. ລະດູແລ້ງນີ້ເຂົາເຈົ້າປູກຜັກຫຼາຍໆ ລະຕາມບ້ານ. ແລ້ວສາດບໍ່ໄດ້ອາບເລີຍບາດນີ້ ອ້າຍມາລະບໍ່ໄດ້ອາບເລີຍ. ບໍ່ອາບເລີຍ. ຢືນຢູ່ນີ້ໝົດມື້ບໍ່ເດ້ບາດນີ້? ນັ່ງຖ້າຢູ່ນີ້ລະ. ອາບໂລດ ບໍ່ຕ້ອງອາຍ ອາຍກ້ອງ. ບັດມື້ເຕັ້ນຢູ່ງານດອງບໍ່ເຫັນອາຍ ຟ້ອນແຍະຟ້ອນແຍງ. ອັນນັ້ນເຮົາເວົ້າເນາະ. ບໍ່ໄດ້ປຸກມັນຕອນບໍ່ມັນ? ອາລົມມັນພາໄປເນາະ. ບໍ່ ອັນເຕັ້ນຢູ່ງານດອງຫັ້ນນະ ອາລົມມັນພາໄປຫັ້ນນະ. ເອີ ອາລົມພາໄປ. ຕາເລີຍ. ເຄື່ອງໃຫ້ລູກໃຫ້ເຕົ້າ ເຄື່ອງໃຫ້ລູກໃຫ້ຜົວ. ຍັງບໍ່ທັນມີຜົວ. ຍັງໂສດ. ໂສດ ໂສດອີ່ຫຼີເດ້. ເຮືອນຢູ່ໃສ? ໂສດອີ່ຫຼີ. ເຮືອນເຈົ້າແຄມທາງເລີຍເນາະ ເຮືອນເຈົ້າເນາະ ແປຣນາເນາະ ເຈຍຣນາ ເຈຍຣນາ ເຂົາເອີ້ນວ່າແຄມທາງ. ແລ້ວສາດຢືນກະດ້າງເຈເລະຢູ່ຫັ້ນເລີຍບາດນີ້. ບໍ່ແມ່ນເຈົ້າບໍ່ນັ່ງແຄມທາງມື້ວານນີ້ ໂຕຂີ່ລົດກາຍແມ່ນບໍ່? ຢູ່ນີ້ແມ່ນບໍ່? ແມ່ນ ຈື່ຢູ່ ເຮືອນລາວແລ້ວ. ເຮົາເບິ່ງໂລດ ອັນຢູ່ໃນຄລິບຊ່ອງທີສອງຂ້ອຍເຫັນແລ້ວລາວ ສາວບ້ານກະດໍ. ເອີ ຄັກ ສອນແຕ່ນ້ຳເຂົາເຈົ້ານີ້ແຫຼະ. ໃຈເຢັນແທ້ເນາະ. ວິວທຳມະຊາດຍາມເຊົ້າ. ຜູ້ສາວເນາະ ຫັນຫຼັງ ເອີ ໄດ້ຜົວແລ້ວບໍ່? ເອີ ຜົວເຈົ້າຄືບໍ່ມາອາບນ້ຳນຳ? ຄືບໍ່ອາບນ້ຳ? ຜົວຂ້ອຍຢູ່ເຮືອນ ຢູ່ບ້ານ. ອໍ ໂອ້ ຄ່ອຍຄັກ. ຫ້ວຍນີ້ໄຫຼເລາະມາແຕ່ບ້ານຕາພິງພຸ້ນແຫຼະ. ມັນກໍເຄີຍແຫ້ງຢູ່ບໍ່ຫ້ວຍ? ບໍ່ເຄີຍແຫ້ງ. ມາແຕ່ພູເນາະ. ນ້ຳນີ້ມີແຫ້ງຈັກເທື່ອ. ຜູ້ສາວດຸໝັ່ນເດ້ ຜູ້ສາວບ້ານປ່າບ້ານດົງ. ຍິ້ມກໍຍິ້ມໄປທາງພຸ້ນລະ ເພິ່ນຍິ້ມກໍໄດ້. ມັນກໍບໍ່ເປືອງແຟັບບໍ່ ຄັກແບບນີ້. ເປືອງເອີຍ ເປືອງເລີຍແບບນີ້. ຜູ້ບາງຄົນກຳລັງເຮັດເຮືອນໃໝ່ພຸ້ນ ສະໄຕໂມເດີນ. ບໍ່ ເຈົ້າບໍ່ແຊ່ເຄື່ອງໄວ້ນະ ເອົາຫີນເຕັງນະ. ນີ້ເປືອງແຟັບຂະໜາດໃດແບບນີ້ນະ. ພຸ້ນມັນຕົກລົງໄປກ້ອນບັກໃຫຍ່. ຫາ ອາຍ ອາຍຮະ ຍົກນິ້ວຊື່ໄດ໋ ຍັງອາຍຢູ່. ບໍ່ນະ ຄັນເຮີມກອງແລ້ວຕະເຄິນເປີຍກີ້ບໍ່? ຮະ ຕະເຄິນເປີຍ. ໄອ້ລູກຈຸແລລະ. ຄັນອາກາດໜາວນີ້ ຄັນອາກາດເຢັນໆ ຄືຢູ່ຕ່າງປະເທດ ແຂງເລີຍ ຄານ້ຳເລີຍ. ອາບທຸກເຊົ້າທຸກແລງເລີຍບໍ່ ອາບນ້ຳນີ້? ຫາກໍມື້ດຽວນີ້ແຫຼະ ອາບຕອນເຊົ້າ. ເອີ ມື້ທີ່ໜາວໆນະ ມີບໍ່ມື້ບໍ່ອາບ? ມື້ທີ່ໜາວອີ່ຫຼີຫຼໍນະ ມີບໍ່ມື້ບໍ່ໄດ້ອາບຈັກມື້ສອງມື້? ອາບຄູ່ມື້. ອາບຄູ່ມື້ເນາະ ເປັນຜູ້ສາວຕ້ອງອາບນ້ຳຄູ່ມື້. ແມ່ນບໍ່ເດ້ ອາບຄູ່ມື້. ອາ ກໍແມ່ນເລີຍ. ບໍ່ແມ່ນນັ້ນ ຊັກແຫ້ງສອງມື້ອາບເທື່ອໜຶ່ງບໍ່? ອ້າຍສີ່ຫ້າມື້ອາບເທື່ອໜຶ່ງແລ້ວ ຊ່ວງໜາວ. ບ່ອນທີ່ຂ້ອຍອັນນີ້. ອໍ ຕັດໄປແຕ່ເຮືອນພີ້ເລີຍ. ແປະຕະໜ່າຍໄວ້ປະຈອເນາະ. ຕັດແລ້ວກໍເຊີເປົາ ແກ່ໃສ່ລົດໄຖໄປບັດນີ້. ຖ່າຍຮູບ ອັນນີ້ຄືການກະກຽມແນວພັນທີ່ຈະໄປປຸລົງດິນນະ. ປູກມັນຍາມນີ້ ປູກມັນ. ເອີ ຍາມນີ້ນະ ຍາມນີ້ເລີຍເນາະ ປູກແລ້ວປູກເລີຍເນາະ. ໂອ້ ໂຕ ແນວພັນນີ້ໜ້າຈະເອົາມາແຕ່ຫວຽດນາມ. ເອົາແຫ້ງກັນແລ້ວປຸເນາະ ອີກກ່ອງ. ເປັນມັນຕົ້ນ ບ້ານເຮົາເອີ້ນມັນຕົ້ນ ມັນຕົ້ນ ພາສາເຂົາເຈົ້າເອີ້ນວ່າປອງ ພາສາປລ ອງບໍ່? ປ່ອງ ປ່ອງ ປ່ອງ. ປາດໂທ້ ຫຼຽວໄປທາງເລີມີແຕ່ພູຜາທັງນັ້ນເດ້. ບັນຍາກາດຍາມເຊົ້ານີ້ ທ້ອງຟ້າງາມທຸກຄົນ ບວກກັບວິຖີຊີວິດແບບດັ້ງເດີມ ດັ້ງເດີມ ຂະມຸກຂະມຸນລະ ຫັນໜ້າເຂົ້າສູ່ການປູກມັນຕົ້ນ. ຈ່າແກ້ວບໍ່? ຮະ? ຈ່າແກ້ວ. ເບິດປະມາຫຳ ເບິ່ງລະຫຳ ປະແລລະຢອຍ ອັນຕະໂທ ອັນຈະໂດຍ. ອໍ ມື້ນີ້ຂ້ອຍມາທີ່ເຮືອນນ້ອງຢອຍອີກມື້ນີ້ນະ. ຫັ້ນເດ້ ນ້ອງຢອຍ ມີຢູ່ເຮືອນບໍ່ເດ້ ໄປທາງໃດເນາະ? ຜູ້ ຜັກກາດເຕັມ. ຕ້ອງມາພໍກິນເຂົ້າມື້ນີ້ນະ. ຖ່າຍເລີຍ ຕອນກິນເຂົ້າເລີຍ. ອາຫານພີ້ເລີ ອາຫານເຊຍ. ໂອ້ ກິນເຂົ້າແລ້ວມາ ອອກມາກິນຢູ່ເນາະ ພີ່ນ້ອງ ສະບາຍ ອາກາດໂລ່ງ. ມາຢູ່ບ້ານພີ້ເລີຍບໍ່ ເອີຍ ນີ້ກະ? ແມ່ນ. ອໍ. ມາມື້ນີ້ນຸ່ງສີແດງ ຊິເກັບໄປປູກມັນບໍ່ນີ້? ຫາກະມາເອົາຟືນ. ໂອ້ ໄປແຕ່ເຊົ້າເນາະ. ລູກສາວ ຊວນກິນເຂົ້າເລີຍເນາະ. ຜູ້ນີ້ບໍ່ລູກສາວເຈົ້ານະ? ມາຊວນກິນເຂົ້າເລີຍ. ໂອ້ ເອົາແນວນັ້ນເລີຍ ກິນນ້ຳນະ. ຍົກກະຕຸກເລີຍ ສອງໄອ້ນ້ອງມື້ນີ້. ຊິໄປເຮັດວຽກຕໍ່ບໍ່ນີ້? ຢູ່ເຮືອນມື້ນີ້. ເຮືອນຫຼັງໃດເຂົາຈຳຜິດ? ອໍ ເຂົາເລີ່ມແລ້ວບໍ່ຊ່ຳນີ້? ເລີ່ມແລ້ວເນາະ. ອໍ ເຈົ້າໄປພຸ້ນບໍ່ ເຈົ້ານະ? ອໍ ໄປຊ່ອຍວຽກເຂົາເຈົ້າເນາະ. ກິນຂະໜົມແຕ່ເຊົ້າເດ້ເພິ່ນນີ້ ຈາແຕກລາຍລືແກ້ວເອີຍ. ຜູ້ນີ້ບໍ່ຂອງເຄື່ອງເຈົ້ານະ ແມ່ນບໍ່? ແມ່ນເນາະ ຄືແມ່ເລີຍ ໜ້າຕາຄືກັນເປະ. ກິນອາຫານປ່າ ມາແຕ່ເອົາຟືນແລ້ວນ້ອງຢອຍນະ ໄປແຕ່ເດິກ. ໄດ້ຈັກເດືອນໄປຢູ່ວຽງຈັນ? 3 ເດືອນ. 3 ເດືອນ. ເວົ້າລາວວຽງເປັນແລ້ວບໍ່? ຫວາໂລດແຫຼະ. ຫາກະມາ ມາແລ້ວ ມາຮອດລະດູການເຮັດໄຮ່ແລ້ວກະມາຊ່ອຍວຽກພໍ່ແມ່. ປາໂຕໃຫຍ່ອີ່ຫຼີເນາະ. ຊື້ເອົາບໍ່? ອໍ ເຂົາເຈົ້າມາຂາຍເນາະ. ໂອ້ ເອົາເກີບຂຶ້ນແຫຼະ ຂຶ້ນໃສ່ອັນໝອກ ທາງເບິດນີ້ກໍທາງໄຮ່ ທາງໄຮ່ປີນີ້ເນາະ. ຢີອັນຫວກລະຫະເນາະ ມັນຂາດ ຫຍິບເອງ ແປງເອງ ສານເອງ. ເດ້ ຍາມເຊົ້າໆ ເກມແລ້ວນີ້. ອັນນີ້ຄືເຄື່ອງມືອຸປະກອນທີ່ຫາປູຫາປາຕາມລຳແມ່ນ້ຳຫ້ວຍແຖວນີ້ແຫຼະ. ຂອບຂະຫວິງເຂົາເຈົ້ານະເຮັດເປັນແບບຍາວໆ ຄ້າຍໆຄືຮູບສີ່ແຈຈັດຕຸລັດນີ້. ເວລາຊ້ອນປູຊ້ອນປາແຖວນີ້ແຫຼະ ພໍໄດ້ຫາຢູ່ຫາກິນ. ນີ້ ອັນນີ້ໜ້າຈະເປັນໝໍ້ຕົ້ມນ້ຳຜັກເດ້ນີ້. ບໍ່ແມ່ນແຫຼະ ທີ່ສູບເຂົາເອີ້ນ ອັນກະສູບບໍ່? ອໍ ໂອ້ ພວມລະພວມ ເປັນຕາແຊບ ແນວຈ້າແມງຕັບແນ່. ເອົາ ຢ່າພາໄປ ຖ້າອ້າຍແດ່ ຖ້າອ້າຍແດ່ ຖ້າແດ່ ຖ້າແດ່. ຊິຊື້ຊອຍ ຊິຊື້ຊອຍ. ປົບໄປແລ້ວ ຜູ້ສາວຫຼາຍໆ ເຂົາເຈົ້າກຳລັງກຽມຊິໄປຖາງໄຮ່ເດ້. ໂອ້ ແລ່ນແຕກໜີວຶ່ນໆ. ຄືອ້າຍຍັງບໍ່ຊື້ລະ ຊື້ ອໍ ຕົ້ມນ້ຳກິນບໍ່ເຮີ້ຍ? ກົວເດີງວຍເນາະ. ໂອ້ ເອົາໄວ້ຢູ່ເນາະ. ຟືນຢາງໂບງນີ້ ໂອ້ໂຫ ໃຊ້ໄດ້ຫຼາຍມື້ນະ ໃຊ້ໄດ້ຫຼາຍເດືອນ ຫຼາຍລະດູການ ນັບຕັ້ງແຕ່ລະດູການໜໍ່ໄມ້ແຫ້ງ ຈົນມາຮອດປັດຈຸບັນນີ້ ຟືນເຂົາເຈົ້ານີ້ສະດວກສະບາຍ ທີ່ທາງດັງຟືນດັງໄຟ ຍາມໜ້າໜາວດັງຝິງ. ໂອ້ ຝົນເອງເລີຍ. ຝົນເອງເລີຍ. ອໍ ຜູ້ຊາຍບໍ່ໄດ້ຝົນເຮີບໍ່? ອໍ ໄປກຽມໄປຖາງໄຮ່ນີ້ເນາະ ຕາບັດນະ ຕາບັດ. ໂອ້ ຕາບັດປວງນະຍາມນັ້ນເນາະ. ບັດຫຼາຍ ບັດຫຼາຍ. ອໍ ເອົາ ກຽມພ້າກຽມສຽມໄປ. ນີ້ເຂົາເຈົ້າຝົນເອງເລີຍດະ. ແມ່ຍິງນີ້ເຮັດວຽກຫຼາຍສິ່ງຫຼາຍຢ່າງໄດ້ແທ້. ເພິ່ນນະໄປນະເຕືອງດົງເນາະ ດົງລະເຕືອງ. ອໍ ເອົາຢູ່ພຸ້ນ ເຂົາເຈົ້າມີປະເພນີ ຫັ້ນເດ້ ທຳມະຊາດນີ້ ໂອ້ໂຫ. ທາງນີ້ທິດຕາເວັນຕົກນະ ຈະຕິດແປະກັບເຂດແດນຂອງບ້ານທ່າຜິງທຸກຄົນ. ບ້ານທ່າຜິງຈະຕັ້ງຢູ່ທາງຫຼັງພູເຂົາໜ້ອຍນີ້ນະ ຢູ່ຄົນລະຟາກພູ ຍາວຢຽດໄປເລີຍນະ ຈະເປັນພູຫີນນ້ຳນອງ ຕັ້ງເທີນເລີຢູ່ນີ້ນະ ຈະພຸ້ນແຫຼະ ມັນຈະມີຄວາມຍາວໄປຈົນຮອດພູຊ້າງ ພູທີ່ຕິດຈອດກັບບ້ານທ່າແດງ ແລ້ວກະບ້ານໃໝ່ຜາບັງ ໄປຮອດພຸ້ນໄດ໋ ຍາວໄປຮອດບ້ານນ້ຳໂທນ. ເອົາ ມື້ນີ້ທ້ອງຟ້າແດດແຈ້ງມື້ນີ້ ອາກາດກະຊິຮ້ອນອົບເອົ້າແລ້ວໃນຍາມກາງເວັນ. ປາໂຕ ເຮືອນຫຼັງນີ້ນີ້ ສຸດຍອດເລີຍເລື່ອງຄວາມງາມນະ. ຖ້າວ່າຕັ້ງຢູ່ແຖວເນາະໆນີ້ ມັນຈະງາມກວ່ານີ້ໄດ໋ນີ້. ອັນນີ້ເຂົາເຈົ້າກໍມີທ່າແຮງຫຼາຍສິ່ງຫຼາຍຢ່າງ. ອັນນີ້ຄືເຮືອນຢູ່ບັກກະດໍ ອຸດົມສົມບູນເດ້. ທາສີເບິດເລີຍ ປາໂຕ ສະອອນໄມ້ເນາະ. ເຮືອນທີ່ເສົາດິນນີ້ ເສົາໄມ້ນີ້ຄັກກວ່າ. ອຸ້ຍໆໆໆ ເກີຫ້ຳ ເອົາຫ້ຳເກີ. ເບື້ອງນັ້ນກໍຈະເປັນຫ້ວຍທີ່ເຂົາເຈົ້າອາບນ້ຳນີ້. ໂອ້ ກຽມເຮັດວິດຖ່າຍເນາະ ມີທັນແລ້ວ ຫ້ອງນ້ຳ. ໂອ້ ເຂົາເຈົ້າ ຊ່ວງໜ້າພັກຜ່ອນ ເຂົາເຈົ້າສ້າງສາປົວແປງເຮືອນຊານ ເຮັດເຮືອນໃໝ່ຫຼາຍໆແຫຼະ. ນາເຕືອງກີ້ບໍ່? ແມ່ນບໍ່? ນາເຕືອງບໍ່? ອໍ ເຂົາຈ້ຳຜີດະ ນີ້ ເຮືອນຫຼັງນີ້ຈ້ຳຜີ. ແປງແລ້ວຂາຍໝົດ. ອໍ ຕະຈາເນາະ ຕະແວ ຈ້ຳຜີເນາະ. ຈ້ຳຜີ. ອໍ ເປັນໄຂ້ ເປັນເຈັບເປັນໄຂ້ລະຈ້ຳຜີ. ເອີ ຈ້ຳຜີ. ອໍ ອັນນີ້ເຈາະນະ ເຈາະເນາະ ບໍ່ແມ່ນຕະຣຽກເນາະ. ງົວຫຼືຄວາຍນີ້? ງົວເດ້ ເຈາະນະ ງົວເດ້ ເຈາະນະ. ໂອ້ ອັນນີ້ຄືພິທີກຳ ແປງເລີຍມາຫາຍນະ ເອັດໄມ້ເດ້. ເອີ ເລິກແກ ເອັດກ່ອນ ແປງອັນໜຶ່ງ ແປງຕະກົວດາວໜຶ່ງກຣອກ. ອັນນີ້ມີແຕ່ຜູ້ຊາຍທັງໝົດເນາະ ມີແຕ່ຜູ້ຊາຍທັງໝົດ ແຕ່ງຢູ່ຄົວກິນໄດ້ ເສີບອາຫານພ້ອມນີ້. ເຮັດຢູ່ເຮັດກິນນີ້ກະຈະແມ່ນຜູ້ຊາຍທັງນັ້ນເລີຍ. ໃນເມື່ອກ່ອນລີລໍນະ ຖ້າເຂົາທັນຈ້ຳນະ ເຮົາຈະຍຳ ເຮົາຈະກິນບໍ່ໄດ້ນະ ກິນກ່ອນຈ້ຳຜີບໍ່ໄດ້ນະ. ໃນເມື່ອມີງານ ກໍຕ້ອງໄດ້ຕົ້ມນ້ຳຕົ້ມຊີ້ນ ອຶກທຶກ. ໂອ້ ເຮືອນຫຼັງນີ້ມີການຈ້ຳຜີປະເພ ເຂົາເຈົ້າເຮັດຮີດຄອງປະເພນີແບບດັ້ງເດີມ ຮີດເກົ່າຄອງເດີມ ພີ່ນ້ອງເອີຍ. ຜູ້ຊາຍນີ້ເຂົາເຈົ້າຈະເຮັດແຕ່ງເຄື່ອງທີ່ວ່າກ່ຽວກັບຮີດຄອງປະເພນີນະ. ຜູ້ຍິງນີ້ກະສ່ວນຫຼາຍກໍຈະເປັນເກນຊາວໜຸ່ມທີ່ເຂົາເຈົ້າມາຊ່ອຍເວະ ໂດຍສະເພາະຄືຕັກນ້ຳ. ໂອ້ ເວະນີ້ຜູ້ຊາຍໝົດເນາະ ມາໂຮມເນາະ. ໃຊ່ ແມ່ຍິງນຳຄລຳ ຄລຳເນາະ ແມ່ຍິງເນາະ. ໂອ້ ແມ່ຍິງຢູ່ເບື້ອງນັ້ນໜຶ້ງເຂົ້າ ແມ່ຍິງກໍໜຶ້ງເຂົ້າເນາະ. ເວະໃຜເວະມັນເນາະ. ແມ່ນ ແບ່ງເລີຍ ກໍລະແບ່ງຄືກັນເດ້ເນາະ. ຄັນລະແບງນີ້ກະຜູ້ຊາຍນີ້ນັ່ງຮີດ ເວົ້າຮີດເວົ້າຄອງຜູ້ຊາຍເບິດ. ເຮັດໄມ້ເທາະໄມ້ທູ່ເດ້ນີ້ ເຂົາເຈົ້າຈະກິນເອົາໄມ້ທູ່ ຈຳເຮັດ ຕາມັນນະ ເອົານຳຈຳນາຍໄປແຕ່. ກິນໂງ່ແລ້ວມື້ນີ້ເນາະ ກິນໂງ່ແລ້ວເນາະ. ອໍ ເປັນໂງ່ກໍແມ່ນໂງ່ແຖວນີ້ນະ ກິນໂງ່ ຈັດເທາະ ຈັດເທາະ ເຄື່ອງ ເຄື່ອງຢ້ຽງ ຕະແກງ ຕະແມ່ນງູ. ໃນເມື່ອເຈັບເປັນອື່ນໆມາລະ ເຂົາເຈົ້າຈ້ຳຜີແຖວນີ້ນະ ໄປໂຮງໝໍກໍມີດີເດ້ ຄັນມີເຮັດຮີດໂຕນີ້ໄດ໋ ຕາມຄວາມເຊື່ອ ມີແລ້ວ ໄປໂຮງໝໍຮອດເມືອງຮອດແຂວງ ກັບມາຈ້ຳຜີ ດີປິດກໍມີໄດ໋. ກອງມັນຫັ້ນ ອໍ ອັນນີ້ເນີ້ຍ ແມ່ນອັນກັນເນາະ ແປກ ເຮັດແນວນີ້. ເອົາ ອັນນີ້ຄືພິທີກຳຂອງເຂົານະ. ພີ້ ຜູ້ຍິງຢູ່ທາງພີ້ ຜູ້ຍິງກິນເຂົ້າຈະໂດຍ ອາຫານຜັກກາດ. ອ້າວ ກິນເຂົ້າແລ້ວ ກິນຮຽບຮ້ອຍແລ້ວ. ອາຫານຜັກກາດ ຜັກກາດ ຜັກ ອາຫານທຳມະຊາດ ອາຫານປອດສານພິດ. ເອົາ ໂຕ ຕົກຂີ້ດິນແລ້ວ. ຕົ້ມນ້ຳອັນນີ້ ອໍ ຕົ້ມນ້ຳດື່ມເນາະ. ເດີງວຍ ເດີແຈ ເອີເຢີ ນີ້ ຕົ້ມນ້ຳກິນ ພະແນກນີ້ ພະແນກນີ້ແຕ່ງຜູ້ໜຶ່ງລະໄປໂຄ້ໂງ່ຕ່າງຫາກ ຕົ້ມນ້ຳຕ່າງຫາກ ແຕ່ວ່າໜຶ້ງເຂົ້ານີ້ຈະເປັນແມ່ຍິງນະ ຕັກນ້ຳພ້ອມແມ່ຍິງ. ໂອ້ ເອົາ ຫາຢູ່ຫາກິນແຫຼະ. ຫຍ້າປູນນີ້ເນາະ ປູນນີ້ ຜັກກຸມ ຜັກກຸມເກີດແລ້ວຍາມນີ້ ກິນຜັກກຸມ ອາຫານຜັກກຸມບາດນີ້ເນາະ ອາຫານສົມຜັກໄດ້ບາດນີ້ນະ. ເປັນຕາແຊບເນາະ. ຍະບໍ່ ຍະບໍ່? ບໍ່. ໂອ້ ຕົ້ມເອົາ ຕົ້ມເອົາເນາະ. ຕົ້ມລະຊິຝາດໆ ຂົມໆ. ບັນດາຜູ້ແຊຜູ້ສາວມາຊອຍເວະ. ເອົ້າ ອີເມະບໍ່ໄດ້ກິນບໍ່? ຕາເບິ່ນຈ້າ ອີ່ມແລ້ວ. ອີ່ມແລ້ວ. ອີເມະອີ່ມແລ້ວເນາະ. ເອົ້າ ທຳມະຊາດຜາບັງນີ້ ເຮົາມາທຸກລະດູການ ມັນຈະງາມທຸກລະດູການເລີຍ. ແຕ່ວ່າຊ່ວງໜ້າຝົນນີ້ ແມ່ນ້ຳອັນນີ້ເຂົາເອີ້ນວ່າແມ່ນ້ຳຫ້ວຍສະປອງ ທີ່ໄຫຼມາແຕ່ປູ້ນແຫຼະ ສາຍທາງໄປບ້ານລະວິງລະເວີນນະ. ຫ້ວຍໂຕນີ້ຖ້າວ່າເຮົາມາໃນຍາມໜ້າຝົນນີ້ ນ້ຳປ່າໄຫຼຫຼາກ ເຮົາຈະໄດ້ຫາມລົດເດ້ແຖວນີ້. ໂອ້ ເຖິງວ່າຍາມໜ້າຝົນນີ້ໄປມາຍາກຂະໜາດເລີຍ ທີ່ສຸດເລີຍສຳລັບເສັ້ນທາງສາຍນີ້ນະ. ບາງເທື່ອກໍໄດ້ໄປນີ້ ແຕ່ວ່າຢູ່ນີ້ທາງມັນຈືດແລ້ວ. ປີຕໍ່ໄປບໍ່ຮູ້ວ່າຊິເດີນທາງໄປໄດ້ເລີຍໃນຍາມໜ້າຝົນນີ້. ເອົາ ຫ້ອມຜາໂຕນີ້ຈະເປັນບ້ານທັບຫີງ ຫ້ອມຜາໂຕນັ້ນຈະເປັນບ້ານສະປອງ ແລະ ບ້ານລະວິງລະເວີນນີ້ຈະໄຕ່ສັນເຂົາຂຶ້ນໄປເລີຍພຸ້ນລະນະ. ມັນຄືທຳມະຊາດ ທຸກໆລະດູການຈະງາມຕະຫຼອດ ໂດຍສະເພາະຄືຊ່ວງເຂົາເຈົ້າຮູດເຂົ້າໄຮ່ ຍາມນັ້ນເຂົາເອີ້ນວ່າເດືອນ 11 ທ້າຍເດືອນຕຸລາຄົມ ຕົ້ນເດືອນພະຈິກ ຫຼື ທັນວາ ປະມານນີ້ ທະເລໝອກມັນຈະມາແຖວນີ້. ໂອ້ຍ ປົກຄຸມໂດຍທະເລໝອກ ແລ້ວກໍຄວາມໜາວຄືເຢັນ ມີອາຍນ້ຳໝອກຕົກປົກຄຸມໃນຍາມເຊົ້າ. ຍາມນັ້ນລະມາຜາບັງງາມທີ່ສຸດເລີຍພີ່ນ້ອງນະ. ເສັ້ນທາງຕົວນີ້ເຮົາໄປນີ້ກໍພຸ້ນແຫຼະ ເຮົາຜາບັງ ນີ້ເຮົາໄປເມືອງເຊໂປນ. ເອົາ ສຳລັບພາບບັນຍາກາດໃນຍາມເຊົ້າມື້ນີ້ ບ່າວສີຫອມກະທ່ຽວຊົມໝູ່ບ້ານກະດໍ ມາແລ້ວກໍໄດ້ຖ່າຍໃຫ້ເບິ່ງນະ. ແລ້ວກໍໄດ້ເຫັນຜູ້ສາວຫຼາຍໆ. ມື້ນີ້ເຂົາມີປະເພນີງານດອງໃນມື້ນີ້ນະ ປະເພນີທີ່ວ່າເຂົາຈ້ຳຜີ. ຜີທີ່ເຂົາຈ້ຳນີ້ເຂົາເອີ້ນວ່າອີ່ຫຍັງ ລ້າງເຮືອນ. ກໍລະນີລ້າງເຮືອນນີ້ກໍຄື ມີຄົນ ມີລູກໃພ້ ຍົກຕົວຢ່າງວ່າແຕ່ງລູກໃພ້ມາເຮືອນ ແລະ ລູກໃພ້ນີ້ຖືພາກ່ອນແຕ່ງ ແລະ ອີກປະມານປີໜຶ່ງສອງປີ ເກີດລູກແລ້ວ ເຂົາເຈົ້າຈະເຮັດພິທີກຳຕົວນີ້ ເຂົາກິນງູຕົວໜຶ່ງຈ້ຳຜີນະ. ຂອບ ຖືວ່າສະແດງວ່າຜູ້ທີ່ຖືພາກ່ອນແຕ່ງນະມີຄວາມຜິດ ທາງດ້ານຮີດຄອງປະເພນີ ເພາະວ່າເຂົາເຈົ້າປົກກະຕິແລ້ວແຕ່ງງານກ່ອນ ຈັ່ງມີການຖືພາຄາທ້ອງແນວນີ້ໄດ໋ ກໍເລີຍໄດ້ເຮັດຮີດໂຕນີ້ມານະ. ມັນຄືວັດທະນະທຳຂອງພີ່ນ້ອງເຜົ່າບຣູ. ເອົາ ສຳລັບວິດີໂອຍາມເຊົ້າມື້ນີ້ກໍມີຫຼາຍ ເອົາພາບທຳມະຊາດງາມໆມາຝາກກ່ອນປິດຄລິບພີ່ນ້ອງເອີຍ. ເອົາ ມື້ນີ້ກໍຊິເດີນທາງເລາະຕາມຕິດວິຖີຊີວິດຂອງບັນດາພໍ່ແມ່ພີ່ນ້ອງຊາວຊົນເຜົ່າບຣູເຮົາ ເລາະໄປຕາມສາຍທາງນີ້ແຫຼະ. ເມືອພຸ້ນໄດ໋ບາດນີ້ ເຊໂປນທຸກຄົນເອີຍ. ໂຫ ລາວຕ່າວຄືນເມືອຫາຄອບຄົວແລ້ວບາດນີ້. ເອາະທ່ຽວຊົນນະບົດຊຸດນີ້ກໍສີ່ຄືນລະ. ຊຸດນີ້ຊຸມເຮົາໄປກັບບ່າວໃຈນີ້ສີ່ຄືນ ຖືວ່າອີ່ມໜຳສຳລານ ຖືວ່າເຕັມແມັກທຸກຄົນ. ຮູ້ສຶກວ່າສຸຂະພາບກໍຊິເມື່ອຍແຫຼະນະ ກໍຊິໄດ້ເມືອພັກຜ່ອນກ່ອນ ພັກຜ່ອນປະມານສີ່ຫ້າມື້ ແລ້ວເຮົາຈັ່ງເອາະລຸຍເດີນທາງຕໍ່. ໜ້າ ທຣິບຕໍ່ໄປໜ້າຈະເປັນ ຄິດວ່າຊິໄປແຂວງຄຳມ່ວນທຸກຄົນ. ໂອ້ ຄິດຮອດເມືອງບົວລະພາແລ້ວ ຍາມນີ້ ໂອ້ໂຫ ທຳມະຊາດບົວລະພາກໍມີນ້ອຍໜ້າຈາກນີ້ນະ ແຖວຫ້ວຍແຮດບໍ່ ແຖວຈະໂນນບໍ່ນະ. ເອົາ ເປັນແນວໃດກໍຕິດຕາມການເດີນທາງ ເຮົາຊິເກັບພາບເລາະເມືອນຳທາງເດີ.